ມາທຸກຄົນ ມື້ນີ້ເຮົາຊິມາອ່ອມຫວາຍ ອ່ອມຫວາຍໃສ່ໄກ່ເນາະ. ໄກ່ເຮົາຕົ້ມແລ້ວເດີທຸກຄົນ ຕົ້ມນ້ຳມັນອອກເນາະ. ດຽວເຮົານຳຫວາຍລົງໄປໃສ່ເລີຍເນາະ. ເຮົາກະເອົາໄກ່ລົງເລີຍເນາະທຸກຄົນ ໄກ່ລົງໄປເລີຍ. ນີ້ເນາະທຸກຄົນ ເຮົາລົງໄປເລີຍເນາະ. ແລ້ວເຮົາກະນຳນ້ຳເຂົ້າເບືອທີ່ເຮົາຕຳ ແລ້ວກະພິກໃສ່ລົງໄປເລີຍເນາະທຸກຄົນ. ແລ້ວເຮົາກະໃສ່ຜົງນົວເນາະທຸກຄົນ ໃສ່ປະມານນີ້ເນາະ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ແລ້ວກະຈະເປັນນ້ຳປາເນາະ ຖ້າຄົນໃດມັກປາແດກກະໃສ່ປາແດກໄດ້ເດີທຸກຄົນ ເຮົາໃສ່ນ້ຳປາ. ແລ້ວເຮົາກະໃສ່ໝາກພິກລົງໄປເນາະ ຫຼືລູກໂດດ ຕາມດ້ວຍຜັກປັງເນາະທຸກຄົນ ແລ້ວແຕ່ຄົນມັກເນາະ. ເຮົາກະຈະມີຜັກຂານຳເນາະ ແລ້ວກະຫອມໃສ່ລົງໄປ ມີຫຍັງໃສ່ລົງໄປເລີຍ. ແລ້ວກະມີທັງໃບຜັກອີ່ຕູ່ເນາະທຸກຄົນ. ນີ້ເນາະທຸກຄົນ ເປັນຕາແຊບບໍ່ທຸກຄົນ? ມາເດີ ມາເດີ. ນີ້ເນາະທຸກຄົນ ຈະປະມານນີ້ເນາະ. ເສັດແລ້ວ. ອ່ອມຫວາຍ ອ່ອມຫວາຍ. ໄປຊື້ມາແຕ່ໃສ? ຕະຫຼາດພື້ນທີສີ່. ອ່ະ ລອງຊິມເບິ່ງກ່ອນດູ ແຊບບໍ່? ກ່ອນອື່ນຊິມນ້ຳ. ຊິມ ວ່າເຮົາກະເຮັດເນາະ ເປັນຫຍັງຊິ ຫວານຈຽບ. ແຊບບໍ່? ແຊບແມ່ນບໍ່? ແຊບຫຼາຍ. ໂອ້ ດຽວເຮົາຊິມາກິນກັນເນາະພີ່ນ້ອງ. ມື້ອື່ນມີເມນູ ເມນູຫຍັງ? ມື້ອື່ນມີເມນູໃໝ່ມື້ອື່ນ. ອ່ອມຂີ້ເຫຼັກໃສ່ກະດູກໝູ.